ບໍ່ໄດ້ເຮັດເພື່ອສ່ວນຕົວເລີຍ. ແຕ່ມາເບິ່ງພວກທີ່ກ່າວຫາເພິ່ນຫັ້ນນະ, ມາເບິ່ງບັກຈູມາລີ, ມາເບິ່ງບັກສອນໄຊ, ມາເບິ່ງບັກຄຳໄຕ, ມາເບິ່ງບັກໄກສອນ, ມາເບິ່ງບັກໃດບັກໃດຕ່າງໆ, ບັກທອງລຸນ. ທຸກລັດຖະມົນຕີ, ທຸກອະທິບໍດີລ່ຳລວຍເບິດ ພີ່ນ້ອງເອີຍ. ເຮືອນຈົນເທົ່າຫໍປາສາດລາຊະວັງ. ຢູ່ໃນວຽງຈັນນັ້ນ ມີເຮືອນຄົນທຳມະດາ ຫຼື ມີເຮືອນພວກພະນັກງານ ພວກຄົນພາກລັດນີ້ນະ ໃຫຍ່ໂຕໂຫດຫານກວ່າພະລາຊະວັງ. ວຽງຈັນນີ້ມີແຕ່ເຮືອນຫຼັງບັກໃຫຍ່ບັກໃຫຍ່ກວ່າພະລາຊະວັງ, ຍ້ອນຂາຍຊາດຂາຍແຜ່ນດິນ, ຍ້ອນຄໍຣັບຊັນ, ຍ້ອນກິນບ້ານກິນເມືອງ. ບາດນີ້ນ້ຳຖ້ວມປາກ, ປາກບໍ່ໄດ້ບາດນີ້. ເນາະ ພະເຈົ້າພີຊີວິດເຮົານີ້ ມີແຕ່ຄວາມເມດຕາ, ມີແຕ່ຄວາມກະລຸນາ. ໄປຢ້ຽມຢາມຊຽງຂວາງຊຳເໜືອ, ໄປຢ້ຽມຢາມຫົວພັນ, ກໍເຫັນພວກຊາວບ້ານທຸກຍາກ, ເພິ່ນກໍບອກວ່າໃຫ້ຊ່ວຍເຫຼືອ, ເພິ່ນກໍບອກວ່າໃຫ້ຖືກຕ້ອງປອງດອງ, ເພິ່ນກໍບອກວ່າໃຫ້ຍຸຕິສົງຄາມ. ແຕ່ຄວາມເມດຕາອັນນັ້ນ, ຄວາມເມດຕາປານີອັນນັ້ນ ເໝືອນດັ່ງບູຮານສອນໄວ້ວ່າ ພໍ່ນາລ້ຽງງູເຫົ່າ. ພະເຈົ້າແຜ່ນດິນຫຼົງເຊື່ອຄຳງູເຫົ່າ, ຫຼົງເຊື່ອ, ຫຼົງເມດຕາ, ຫຼົງເມດຕາງູເຫົ່າ, ຫຼົງເມດຕາງູທີ່ວ່າເປັນພິດ, ລ້ຽງໄວ້, ພໍ່ນາລ້ຽງງູເຫົ່າ. ສຸດທ້າຍງູເຫົ່າໂຕນັ້ນສົກຕອດເພິ່ນ ຈົນຕາຍເບິດຄອບເບິດຄົວຢູ່ໃນປ່າໃນດົງ, ບໍ່ໄດ້ຮອດຊາກສົບ, ບໍ່ໄດ້ຮອດກະດູກ, ບໍ່ໄດ້ຮອດອັນຫຍັງມາເບິດ ແລະ ບໍ່ໄດ້ເຮັດບຸນທຳທານເລີຍ. ມັນເຈັບ, ມັນແຄ້ນ, ມັນປວດໃນຊວງອົກ ພີ່ນ້ອງ, ທີ່ຄົນລາວເຮົາທີ່ໄດ້ຮູ້ໄດ້ຍິນແບບນີ້ ບໍ່ເປັນທຳ. ຂະໜາດສະເລີຍເສິກເຂົາກໍຍັງທຣີດດີກວ່ານີ້. ສະເລີຍເສິກນີ້ເຈັບເຂົາກໍປົວ, ເຂົາເອົາມາ ແລ້ວເຂົາກໍສົ່ງໃຫ້ສະພາກາແດງ. ຄືສະເລີຍເສິກຣັດເຊຍປັດຈຸບັນນີ້ນະ, ພວກຢູເຄຣນຈັບໄດ້ສະເລີຍເສິກຣັດເຊຍນີ້ ກໍປິ່ນປົວແລ້ວສົ່ງໄປສະພາກາແດງ ແລ້ວກໍສົ່ງກັບຄືນແລກປ່ຽນກັນ. ເຂົາປະຕິບັດຕາມສັນຍາສາກົນ, ເຂົາປະຕິບັດຕາມສັນຍາເຊີແນວ. ເຫັນບໍ່? ອັນນີ້ພະລາຊາພະເຈົ້າແຜ່ນດິນ ທີ່ໃຫ້ກຽດສັກສີ ທີ່ໃຫ້ມີສັນຕິພາບ ທີ່ໃຫ້ມີຄວາມສະຫງົບສຸກ ທີ່ໃຫ້ມີຄວາມຖືກຕ້ອງກັນ. ສະບາຍດີຢູເຊີ. ແທນທີ່ຈະທຣີດເພິ່ນແບບນັ້ນ, ແທນທີ່ຈະເຄົາລົບເພິ່ນ, ເອົາເພິ່ນໄປຂ້າໄປແກງ ດັບໂຄດດັບເຊື້ອ. ຄົນລາວດ້ວຍກັນເຮັດກັນໜັກປານນັ້ນ ແລ້ວພວກເຮົາຖືວ່າມັນທຳມະດາບໍ່ນີ້? ສະບາຍດີເກີມ. ນີ້ແຫຼະ. ດັ່ງນັ້ນພີ່ນ້ອງ, ຖ້າຄົນລາວເຮົາເອົາມາສຶກສາດີໆ, ນີ້ຂ້າພະເຈົ້າກໍແຕ່ງເພງອອກມາວ່າ ພໍ່ຂອງແຜ່ນດິນເນາະ. ສະບາຍດີນ້ອງທະນາພອນ. ພໍ່ຂອງແຜ່ນດິນນັ້ນ ໃນປະເທດລາວເຮົານີ້ ອົງສຸດທ້າຍພໍ່ຂອງແຜ່ນດິນກໍຄືພະເຈົ້າຊີວິດ ສີສະຫວ່າງວັດທະນາ ແລະ ມະເຫສີຄຳຜຸຍ. ຂ້າພະເຈົ້າແຕ່ງເພງອອກມາແລ້ວ ໃຫ້ພີ່ນ້ອງໄປກົດໄລ້ກົດແຊໄປຫຼາຍໆ ໃຫ້ມັນເຖິງຄົນລາວທັງປະເທດພີ່ນ້ອງ. ນີ້ ເຫັນຮູບໃບນີ້ແລ້ວນະ ມັນຈະແຜ່ໄປໃນຫົວໃຈຂອງຄົນລາວເບິດທຸກຄົນເດ້. ເພາະວ່າເພິ່ນບໍ່ມີຊັບສົມບັດອີ່ຫຍັງ. ສະບາຍດີພົນເກລາ. ພົນບອກວ່າ ເທົ່າທີ່ຮູ້ມາ ພະລາຊາລາວນີ້ລະ ຟັງເທດຟັງທຳ ແມ່ນແລ້ວ ແລະ ຖືສິນຫ້າໄດ້ທີ່ແນ່ໆ ຄືຢູ່ກິນແບບພໍພຽງ ແມ່ນແລ້ວ. ພໍພຽງທີ່ສຸດ ພະເຈົ້າແຜ່ນດິນລາວນີ້ ບໍ່ເອົາລົດ ບໍ່ເອົາລາງ. ຄັນເພິ່ນຢາກໄດ້ ໂອ້ຍ ເປັນຮ້ອຍຄັນພັນຄັນ ຄົນມາຖວາຍເພິ່ນນັ້ນ ເພິ່ນບໍ່ເອົາ. ຍີ່ປຸ່ນມາໃຫ້ເພິ່ນກໍບໍ່ເອົາ. ຍີ່ປຸ່ນຈົນງຶດວ່າເພິ່ນເປັນຫຍັງບໍ່ເອົາລົດຂອງຍີ່ປຸ່ນ. ເພິ່ນເອົາແຕ່ເຄື່ອງຂອງຂວັນທີ່ວ່າລະລຶກຊື່ໆ. ແຕ່ຈະມາຊື້ຈ້າງ ຈະມາຈອບອອຍ ເພິ່ນບໍ່ເອົາ. ນີ້ແຫຼະ ນີ້ເປັນຕົວຢ່າງທີ່ດີທີ່ສຸດ. ອັນນີ້ເປັນຕົວຢ່າງທີ່ສຸດ ໃຫ້ຄົນທັງໂລກໄດ້ເຫັນ ໄດ້ຫຼຽວຄືນໄປເບິ່ງພະເຈົ້າແຜ່ນດິນລາວ ແລະ ຫຼຽວຄືນໄປເບິ່ງພວກໂຈນຄູ່ມື້ນີ້. ພວກໂຈນຄູ່ມື້ນີ້ມັນເຮັດຫຍັງ? ໂຈນຄູ່ມື້ນີ້ທຳລາຍລູກຫຼານໂຕເອງ, ກິນຢາບ້າ, ຄ້າປະເວນີ, ມີໂລກເອດ, ມີຂີ້ປຸ້ນ, ມີຂີ້ລັກ, ມີການຄໍຣັບຊັນເຕັມບ້ານເຕັມເມືອງ, ມີເຮືອນຫຼັງໃຫຍ່, ກອບໂກຍ, ຂົ່ມເຫງເຕັງເຕັກ, ບີບບີ້ສີໄຟ, ເອົາລັດເອົາປຽບ, ແມ່ນເຕັມຢູ່ຫັ້ນເບິດ. ມັນວ່າປົດປ່ອຍ, ຮ້ອງວ່າປົດປ່ອຍ. ຂ້າພະເຈົ້າກໍແຕ່ງເພງແລ້ວວ່າ ມັນຮ້ອງວ່າປົດປ່ອຍໄດ້ຈັ່ງໃດ? ພີ່ນ້ອງກໍໄດ້ຍິນລະຕິ. ຄັນວ່າປົດປ່ອຍ, ອັນໃດກໍເລວຮ້າຍລົງເບິດທຸກອັນທຸກແນວ. ນີ້ ລະເຫັນແລ້ວບໍ່ລະ? ເຫັນຄວາມຈິງແລ້ວບໍ່? ອັນນີ້ພີ່ນ້ອງ ປຽບທຽບກັນໄດ້ແບບຊັດເຈນເລີຍແຫຼະ. ເຫັນໄດ້ວ່າອັນໃດຊົ່ວອັນໃດເລວ. ມັນເບິ່ງງ່າຍເລີຍພີ່ນ້ອງ ແລະກໍແປໄດ້ງ່າຍໆເລີຍ. ນີ້ ຜູ້ໃດກໍຄິດຮອດ, ຜູ້ໃດຄິດເຖິງພະເຈົ້າຊີວິດ. ແມ້ແຕ່ຄົນໄທໃນປະເທດໄທ, ຄັນເວົ້າມາ ພີ່ນ້ອງຄົນໄທເຂົາກໍຄິດຮອດ. ເຂົາເຫັນພະເຈົ້າແຜ່ນດິນລາວມີກຽດສັກສີກັບພະເຈົ້າແຜ່ນດິນໄທໃນອະດີດ, ລັດຊະການທີ 9 ກັບພະເຈົ້າຊີວິດລາວ ຂາຍໄຟໃຫ້ກັນ, ໄປສ້າງແພຂຶ້ນກາງແມ່ນ້ຳຂອງ, ບໍ່ໃຫ້ເອົາລັດເອົາປຽບກັນ, ຈັບມືຖືແຂນກັນ, ຮ່ວມມືກັນພັດທະນາ ໃຫ້ມີໄຟຟ້າ, ໃຫ້ທັນສະໄໝ, ກຳລັງພັດທະນາ. ຄົນລາວໄປຮຽນຕ່າງປະເທດ, ໄປຮຽນຝຣັ່ງເສດ, ຮຽນອັງກິດມາ, ກຳລັງຊິມາພັດທະນາ. ຖືກພວກຜີປອບອັນນີ້ເອົາໄປຂ້າໄປແກງ, ໄປທຳລາຍ, ໄປດັດ, ທຸບຕີທໍລະມານຈົນເສຍຫົວ, ແຕກໂຕນມາຕ່າງປະເທດ, ກັບຄືນຕ່າງປະເທດເບິດ. ເຫັນບໍ່? ເຂົາທຳລາຍ, ພວກເຫຼືອຢູ່ກໍເປັນທາດເຂົາ. ນີ້ຄວາມຈິງແຫຼະອັນນີ້ນະ. ເຫັນບໍ່? ໃນເມື່ອເປັນເຊັ່ນນີ້ແລ້ວ, ການຂາຍໄຟໃນລະຫວ່າງແມ່ນ້ຳຂອງຫັ້ນນະ ຕອນນັ້ນນະ ລະຫວ່າງເຈົ້າຊີວິດ ຣ.9 ກັບພະລາຊະຈັກລາວເຮົາ ຄືພະເຈົ້າຊີວິດແຜ່ນດິນລາວເຮົານີ້ນະ ແຕ່ງເພງຕອນນັ້ນແມ່ນ ອັນນະ ທານຕະວັນ, ຊື່ລາວຄັນທວານ ແຕ່ວ່າຄົນໄທປ່ຽນໃຫ້ວ່າທານຕະວັນ ເພາະຄັນທວານມັນຊື່ບໍ່ງາມ, ທວານນະແມ່ນໆ ມັນຊື່ບໍ່ງາມ ເຂົາເຈົ້າເລີຍປ່ຽນໃຫ້ວ່າທານຕະວັນ ເປັນທານຕະວັນ ເພາະວ່າສຽງເພງມີຄວາມໝາຍ. ແມ່ນ້ຳຂອງ ເພງແມ່ນ້ຳຂອງນີ້ແຫຼະ ນ້ຳຂອງສອງຝັ່ງ ນັ້ນແຫຼະ ເປັນທີ່ມາຂອງເພງສອງຝັ່ງຂອງ ພີ່ນ້ອງລາວກັນ ພີ່ນ້ອງກັນ ເຫັນບໍ່? ນີ້ ດຽວນີ້ນ້ຳຖ້ວມເບິດ ທົ່ວທຸກແຫ່ງທຸກຫົນ ກະແມ່ນນ້ຳມືຂອງໃຜ? ນ້ຳມືຂອງໂຈນພວກນີ້ແຫຼະ ເຂົານັ້ນແຫຼະເຮັດ. ບ້ານຂ້າພະເຈົ້າກໍຖ້ວມເບິດ ເຊບັ້ງໄຟນັ້ນ ຖ້ວມເບິດ. ມັນຕັນເຂື່ອນເດ້ ເຂື່ອນນ້ຳເທີນ ເຂື່ອນນັ້ນອີ່ສັງ ເຂື່ອນນັ້ນ ນ້ຳອີ່ສັງ ອັນໃກ້ໆເຊປູນຫັ້ນນະ ເບິດເລີຍ ມັນຖ້ວມ. ເຂື່ອນເຊລະນອງ ມັນອັດ ແລະນ້ຳບໍ່ຈັກໄຫຼໄປໃສ ກໍໄຫຼມາຖ້ວມບ່າໃສ່ບ້ານໃສ່ເຮືອນຄົນ ຖ້ວມໄຮ່ຖ້ວມນາ ສ້າງຄວາມເດືອດຮ້ອນ ຄົນທຸກຄົນຍາກເນາະ. ອັນນີ້ພວກໂຈນ ພວກໂຈນມັນເຮັດ. ນີ້ແຫຼະຄວາມຊົ່ວຄວາມເລວຂອງພວກໂຈນອັນນີ້. ດັ່ງນັ້ນຕາຍໄປແລ້ວ ດີແລ້ວ ບັກໄຊສົມພອນຕາຍໝັບໄປແລ້ວ ໃຫ້ມັນຕາຍໄປເບິດຄອບຄົວເດີ ຄອບຄົວນີ້ນະ ຄອບຄົວອັນລູກໄກສອນນີ້ນະ ໄປເບິດ ໃຫ້ມັນໄປກັນເບິດເດີ ມັນໄປເປັນຝູງໂລດ ມາເອົາກັນໄປເດີ. ຕໍ່ໄປແມ່ນຄອບຄົວບັກສອນໄຊເດີ ໄປເປັນຝູງຄືກັນເດີ ນີ້ ດັບເບິດໂຄດເລີຍ ເຈັດຊົ່ວໂຄດເລີຍເດີ. ບັດນີ້ແມ່ນຄອບຄົວໃຜ? ຄອບຄົວບັກທອງລຸນ. ບັກທອງລຸນນີ້ກໍໄດ້ ໃຫ້ມັນໄປເບິດຄືກັນ ອັນນີ້ກໍໄດ້ພີ່ນ້ອງ. ດັ່ງນັ້ນ ພີ່ນ້ອງເອີຍ ຂໍໃຫ້ພວກເຮົານີ້ ຄົນລາວນີ້ ຮ່ວມກັນເດີ ພີ່ນ້ອງລາວນອກລາວໃນ ຢ່າແຕກແຍກຖັນແຖວເດີ ລໍຖ້າໂອກາດເດີ. ຄືຊິໃກ້ທີ່ສຸດແລ້ວໃນຕອນນີ້ ໃກ້ຊິມາອີ່ຫຼີໄດ໋ບາດນີ້ ທອນເອີຍ ມັນໃກ້ແລ້ວເດີ. ບັກທອງຫຼ້ອຍ ມຶງຊິໄປໃສບັກທອງຫຼ້ອຍ? ອາເມລິກາເຂົ້າຂະເໝນແລ້ວ ເຂົ້າຂະເໝນແລ້ວ ອາເມລິການັ້ນນະໄປແລ້ວ. ເຮືອອາເມລິກາໄປຈອດແລ້ວ ຈີນນີ້ນ້ຳຕາຕົກແລ້ວ. ແລະຕໍ່ໄປຊິປິດຊ່ອງແຄບມາລາກາພີ່ນ້ອງ. ຕໍ່ໄປຊິປະເຊີນໜ້າກັບຈີນຢູ່ໃນໄຕ້ຫວັນ ແລະຕໍ່ໄປຈະປະເຊີນໜ້າກັບບັກກິມຢູ່ເກົາຫຼີໃຕ້. ສົງຄາມໃກ້ຊິມາແລ້ວພີ່ນ້ອງ. ຜູ້ໃດຢາກເລືອກທາງຈີນກໍເລືອກໂລດເດີ. ປະເທດໄທຊິໄປທາງຈີນ ເໝືອນດັ່ງສະໄໝສົງຄາມໂລກຄັ້ງທີ 2 ໄປເອົາຍີ່ປຸ່ນຫັ້ນນະ ກໍໄປເດີ ຄັນຜູ້ໃດຢາກອຳນາດໃດຢາກໄປນະ. ແຕ່ຕອນນີ້ຂ້າພະເຈົ້າວ່າ ຜູ້ໃດໄປທາງອາເມລິກາ ຜູ້ໃດໄປທາງໂລກເສລີ ຢູໂຣບເຂົາກໍໄປທາງອາເມລິກາ ເຖິງເຂົາຊິຖຽງກັນ ເຖິງເຂົາຊິຂັດແຍ່ງຜົນປະໂຫຍດກັນ ເຖິງເຂົາຊິຕໍ່ລອງກັນ ແຕ່ເຂົາກໍໄປທາງດຽວອ້ອຍຕ້ອຍ. ສະບາຍດີ ພາຍສີກັນລະຍາ ເຂົາໄປທາງດຽວກັນອ້ອຍຕ້ອຍ. ການາດາ ເຖິງເຂົາຊິຖຽງກັນກັບອາເມລິກາ ແຕ່ໃນທີ່ສຸດ ເຂົາຖຽງກັນໄປຖຽງກັນມາ ມື້ວານນີ້ກໍຕົກລົງເຊັນສັນຍາກັນແລ້ວ 15 ເປີເຊັນ ສ່ວນອາລູມິນຽມນັ້ນ 25 ເປີເຊັນ. ເຂົາຕົກລົງກັນແລ້ວ ເຂົາເຊັນກັນແລ້ວ ເຂົາຖຽງກັນໄປໄດ້ກະຢ່າ. ແລ້ວມື້ອື່ນນີ້ຂ້າພະເຈົ້າກໍໄປອາເມລິກາແລ້ວພີ່ນ້ອງ ໄປຢາມນ້ອງຊາຍຂອງຂ້າພະເຈົ້າເປັນຕຳຫຼວດ. ໄປຢາມນ້ອງຊາຍ ມັນເປັນຕຳຫຼວດມາຕະຫຼອດຊີວິດ. ຫາກໍຮູ້ຈັກວ່ານ້ອງຊາຍມາຕົກຢູ່ຫັ້ນ ຊອກກັນມາຫຼາຍປີເນາະ ຈະໄດ້ພໍ້ນ້ອງຊາຍມື້ອື່ນນີ້ແຫຼະ. ດີໃຈຊິໄດ້ໄປພົບນ້ອງຊາຍມື້ອື່ນນີ້ແຫຼະ ລູກນ້າບ່າວ ລູກນ້າບ່າວຂອງຂ້າພະເຈົ້າໄດ້ ນ້ອງແມ່. ຊິໄປພົບນ້ອງຊາຍ. ຫາກໍຄົ້ນພົບກັນ ມາຢູ່ນອກປະເທດນີ້ຫຼາຍປີບໍ່ພໍ້ກັນເນາະ ເພາະວ່າເຂົາປ່ຽນຊື່ ຮູ້ຈັກແຕ່ຊື່ຫຼິ້ນ ຊື່ແທ້ບໍ່ຮູ້ ມັນເລີຍຫາກັນບໍ່ພໍ້. ແຕ່ວ່າມາ 40 ປີຈັ່ງມາພໍ້ກັນກໍດີ ບໍ່ເປັນຫຍັງ. 40 ປີຈັ່ງມາພໍ້ກັນ ມາພໍ້ກ່ອນຕອນນ້ອງຊາຍຈົນໄດ້ອາຍຸ 60 ໃຫ້ຄິດເອົາ. ນັ້ນນະພີ່ນ້ອງ ດັ່ງນັ້ນໄປແລ້ວ ໄປກັບປ້າແລ້ວ ໄປສອງຄົນນັ້ນແຫຼະ ເນາະ. ກະດີໃຈເດີພີ່ນ້ອງເດີ ແລ້ວພີ່ນ້ອງຄິດເບິ່ງ ອາເມລິກາປະກາດແລ້ວມື້ຄືນນີ້ນະ ໂດນັລ ທຣຳປະກາດແລ້ວ ຈະເອົາຈັດການອີຣານ ປິດລ້ອມທາງເສດຖະກິດອ້ອມເບິດ ຕາຍຄັກໆ ບັກອີຣານ. ເຈົ້າ ຂອບໃຈຫຼາຍໆເບິດທຸກຄົນເດີ ທີ່ໃຫ້ກຳລັງໃຈເນາະ. ແລ້ວພີ່ນ້ອງ ບັກອີຣານນີ້ ເຂົາປິດລ້ອມທາງເສດຖະກິດ ການທະຫານລ້ອມໄວ້ເບິດ. ພ້ອມດຽວກັນນັ້ນ ຜູ້ທີ່ຜົນກະທົບແຮງທີ່ສຸດຄືໃຜ? ຄືຈີນ. ຈີນຕອນນີ້ຫຍຸ້ງແລ້ວ ຫຍຸ້ງແລ້ວພີ່ນ້ອງ. ຍີ່ປຸ່ນກໍເອົາທ່າທີແຂງກະດ້າງ ຟີລິບປິນ ເກົາຫຼີໃຕ້ ເຂົາຈັບມືກັນເບິດແລ້ວ ເຂົາຈັບມືກັນເບິດແລ້ວ. ບາດນີ້ ກໍເປັນອັນ ລູກໃຫ້ໄປທ່ອງທ່ຽວກໍແມ່ນ ຄົບຮອບ 53 ປີແຕ່ງງານເດີ ລູກສູ່ເຈົ້າເດີ. ລຸງນີ້ຢູ່ກັບປ້າມາໄດ້ 53 ປີແລ້ວເດ້. ບາງຄົນອາຍຸບໍ່ທັນຮອດ 50 ນີ້ ແປວ່າລຸງມີອາຍຸແຕ່ງງານຫຼາຍກວ່າໃດ໋. ດັ່ງນັ້ນແຫຼະ 53 ປີແຕ່ງງານ ລຸງແຕ່ງງານອາຍຸຕອນ 21 ປີ ແລະປີ 54 ໃກ້ຊິເຂົ້າມາແລ້ວເນີ. ເອົາລະພີ່ນ້ອງ ດັ່ງນັ້ນພີ່ນ້ອງ ເລື່ອງນີ້ ເລື່ອງທີ່ອາເມລິການີ້ນະ ເປັນສົງຄາມຍຸດທະສາດ ເປັນສົງຄາມເສດຖະກິດ ເປັນສົງຄາມແບບໃໝ່ ເຂົາຮ້ອງສົງຄາມແບບໃໝ່. ສົງຄາມທີ່ອາເມລິກາກຳລັງເຮັດໃນປັດຈຸບັນນີ້ ບໍ່ແມ່ນສົງຄາມແບບເກົ່າ. ສົງຄາມນີ້ຜູ້ໃດເປັນມິດແທ້ ຜູ້ໃດບໍ່ເປັນມິດແທ້. ແມ່ນແລ້ວ ຂອບໃຈນ້ອງລັດດາວອນເນາະ 53 ປີແທ້ໃດ໋. ຂະໜາດລູກຜູ້ທີສອງນະຍັງໄດ້ 50 ອາຍຸ 50 ລູກຜູ້ທີສອງ ລູກຜູ້ທີໜຶ່ງນັ້ນ 51. 51 52 ນີ້ແຫຼະ 52 ຜູ້ທີໜຶ່ງ 52 ນັ້ນ. ດັ່ງນັ້ນພີ່ນ້ອງ ໃນສົງຄາມນີ້ ອາເມລິກາເຂົາເຮັດສົງຄາມເລື່ອງກົດດັນພັນທະມິດໂຕເອງ ໃຫ້ຮັບຜິດຊອບນຳກັນ. ຕົວຢ່າງຢູໂຣບ ອັນນັ້ນກໍເປັນສົງຄາມຈິດຕະວິທະຍາ ທີ່ອາເມລິກາບອກ ເຈົ້ານັ້ນແຊະຕັ້ງແຕ່ອາເມລິກາ ແລ້ວເກີດສົງຄາມຂຶ້ນມາ ເຈົ້າພັດຕ້ອງການອາເມລິກາ ອາເມລິກາເຂົາແຊະຄືນ. ແຕ່ພວກທີ່ວ່າບໍ່ເຂົ້າໃຈ ຄືຢ່າງປະເທດໄທ ປະເທດລາວ ຄົນເອເຊຍບໍ່ເຂົ້າໃຈວ່າເປັນຫຍັງອາເມລິການີ້ຈັ່ງຫາຜິດແຕ່ໝູ່ວ່າຊັ້ນເດ້ ອາເມລິກາບໍ່ດີ. ຂ້າພະເຈົ້າຈະໃຫ້ເຫດຜົນເດີ ພີ່ນ້ອງຄົນໄທຄົນລາວທີ່ຟັງຢູ່ນີ້ ທຳໄມອາເມລິກາ